ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການລົມກັນວັນນີ້. ລາຍການຂອງພວກເຮົາແມ່ນອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1. ລາຍການຈະນຳສະເໜີຂໍ້ມູນຂ່າວສານວຽກງານທາງດ້ານການເມືອງ, ເສດຖະກິດ ແລະກໍສັງຄົມ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນເປັນປະຈຳໃນທຸກໆອາທິດ ລາຍການລົມກັນວັນນີ້. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທາງທີມງານກໍໄດ້ມີໂອກາດອັນດີທີ່ໄດ້ມາທີ່ສຳນັກງານປົກຄອງເມືອງໄຊເສດຖາ ນະຄອນຫຼວງວຽງຈັນ ເພື່ອມາຮ່ວມສຳພາດທ່ານນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງ, ເລຂາຄະນະບໍລິຫານງານພັກເມືອງໄຊເສດຖາ ນະຄອນຫຼວງວຽງຈັນ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ກໍຕ້ອງຂໍຂອບໃຈກັບທ່ານຫຼາຍໆ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການໃນມື້ນີ້. ກ່ອນອື່ນກໍຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ໃນຂອບເຂດຄວາມຮັບຜິດຊອບຂອງທ່ານໃນປັດຈຸບັນນີ້ວ່າມີຄືແນວໃດແດ່? ເຈົ້າ. ສຳລັບຂ້າພະເຈົ້າເອງກໍໃນນາມທີ່ເປັນເລຂາຄະນະບໍລິຫານງານພັກເມືອງໄຊເສດຖາເນາະ ກໍມາປະຈຳການຢູ່ນີ້ ກໍໄດ້ມີການເຄື່ອນໄຫວເນາະ ເຈົ້າ ຕາມສິດພາລະບົດບາດຂອງຕົວເອງໃນວຽກງານວຽກພັກເນາະ ເຈົ້າ. ໂດຍລວມແລ້ວກໍຄວາມຮັບຜິດຊອບຂອງຂ້າພະເຈົ້າກໍແມ່ນນຳພາ ຊີ້ນຳນຳພາລວມເນາະ ເຈົ້າ ທັງວຽກແນວຄິດແດ່ ວຽກພັກພະນັກງານແດ່ເນາະ ແລ້ວກະທັງເປັນປະທານປ້ອງກັນຊາດ ປ້ອງກັນຄວາມສະຫງົບຂອງທີ່ຢູ່ໃນຂອບເຂດເມືອງໄຊເສດຖາພວກເຮົາເນາະ. ເວົ້າລວມກໍແມ່ນເຮົາເອງເປັນຜູ້ວາງທິດທາງ ວາງນະໂຍບາຍເນາະ ສ່ວນເບື້ອງອົງການປົກຄອງກໍແມ່ນຜູ້ນຳເອົານະໂຍບາຍໄປຈັດຕັ້ງປະຕິບັດ ແລ້ວກະເບື້ອງພັກເຮົາເອງກໍເປັນຜູ້ຕິດຕາມກວດກາບັນດາການຈັດຕັ້ງປະຕິບັດຂອງອົງການປົກຄອງເມືອງ ເຈົ້າ ໃນການນຳເອົານະໂຍບາຍຂອງພັກເຮົາໄປຜັນຂະຫຍາຍ ປານນັ້ນຫັ້ນ ເຈົ້າ. ແຕ່ວ່າອັນຫຼັກໆຂອງເມືອງໄຊເສດຖາພວກເຮົານີ້ແມ່ນ ພວກເຮົາກໍໄດ້ນຳເອົາມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເຈົ້າ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ເຂົ້າມາຜັນຂະຫຍາຍຢູ່ໃນເມືອງໄຊເສດຖາພວກເຮົາເນາະ. ພໍດີພວກເຮົາເອງກໍ ກອງປະຊຸມໃຫຍ່ພວກເຮົາກໍເປັນກອງປະຊຸມໃຫຍ່ຄັ້ງທີ 8 ເຊັ່ນກັນເນາະ ເຈົ້າ ຄືກັບທາງເບື້ອງຂອງອົງຄະນະພັກນະຄອນຫຼວງວຽງຈັນເຊັ່ນກັນ ເຈົ້າ ກໍໄດ້ ບໍ່ວ່າຈະເປັນການພັດທະນາອີ່ຫຍັງຕ່າງໆ ແມ່ນພວກເຮົາກໍໄດ້ເອົາເນື້ອໃນຈິດໃຈຂອງກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນມາຜັນຂະຫຍາຍ ເຈົ້າ ໂດຍສະເພາະກໍແມ່ນການແນໃສ່ພັດທະນາເມືອງໄຊເສດຖາພວກເຮົາເນາະ ໃຫ້ມີສະຖຽນລະພາບທາງດ້ານການເມືອງ ເຈົ້າ ສ້າງພັກໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ ແລ້ວກະສ້າງເມືອງໄຊເສດຖາ ພັດທະນາເມືອງໄຊເສດຖາໃຫ້ເປັນເມືອງທີ່ມີການພັດທະນາຮອບດ້ານ ເຈົ້າ ທາງດ້ານເສດຖະກິດກໍໃຫ້ມີຄວາມເປັນ ພັດທະນາເສດຖະກິດທີ່ເປັນເອກະລາດ ເປັນເຈົ້າຕົນເອງ ເຈົ້າ ເນາະ. ທາງດ້ານການຮັກສາຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍກໍໃຫ້ຮັບປະກັນ ໂດຍສະເພາະແມ່ນບັນຫາເລື່ອງປາກົດການຫຍໍ້ທໍ້ຕ່າງໆເນາະ ຂີ້ລັກປຸ້ນຈີ້ ອຸບັດຕິເຫດ ແມ່ນພວກເຮົາຈະໄດ້ແນໃສ່ເນາະ. ບັນຫາຢາເສບຕິດແນວນີ້ ເຈົ້າ ພວກເຮົາຈະຕ້ອງໄດ້ມີການສຸມໃສ່ ແກ້ໄຂໃຫ້ເຮັດແນວໃດເພື່ອໃຫ້ຫຼຸດລົງ ເຈົ້າ. ນອກຈາກນັ້ນກໍແມ່ນຊີວິດການເປັນຢູ່ຂອງປະຊາຊົນຊາວເມືອງໄຊເສດຖາພວກເຮົາ ເຈົ້າ ພວກເຮົາກໍໄດ້ເອົາໃຈໃສ່ ອົງຄະນະພັກຂອງເມືອງໄຊເສດຖາ ແມ່ນຈະໄດ້ແນໃສ່ເຮັດແນວໃດເພື່ອປັບປຸງຊີວິດການເປັນຢູ່ຂອງປະຊາຊົນຊາວເມືອງໄຊເສດຖານີ້ໃຫ້ມີການພັດທະນາທີ່ດີຂຶ້ນເນາະ ເຈົ້າ ໃຫ້ມີຊ່ອງທາງ ໃຫ້ເປີດໂອກາດ ເປີດຊ່ອງທາງໃຫ້ປະຊາຊົນໄດ້ຫາຢູ່ຫາກິນ ໃຫ້ເຂົ້າຮ່ວມຂະບວນການພັດທະນາຂອງເມືອງໄຊເສດຖານີ້ໃຫ້ນັບມື້ນັບເພີ່ມຂຶ້ນ ເຈົ້າ ແລ້ວກະປົກປັກຮັກສາສິ່ງແວດລ້ອມຕ່າງໆ ເຈົ້າ ພັກພວກເຮົາກໍໄດ້ວາງນະໂຍບາຍອອກມາແນວປະມານສາມສີ່ບັນຫານີ້ ເຈົ້າ ເພື່ອໃຫ້ທາງອົງການປົກຄອງເມືອງເພິ່ນໄດ້ນຳໄປ ເຈົ້າ ຈັດຕັ້ງຜັນຂະຫຍາຍ ເຈົ້າ. ເຈົ້າ. ກໍຖືວ່າເປັນພາລະບົດບາດ, ສິດ ແລະ ໜ້າທີ່, ຂອບເຂດຄວາມຮັບຜິດຊອບໂດຍລວມ ດັ່ງທີ່ທ່ານໄດ້ກ່າວມາ ແລະ ຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບໂຄງປະກອບການຈັດຕັ້ງໂດຍລວມຂອງອົງການປົກຄອງເມືອງໄຊເສດຖາຂອງພວກເຮົາ ວ່າມີໂຄງປະກອບການຈັດຕັ້ງໂດຍລວມຄືແນວໃດ, ໂດຍສະເພາະແລ້ວກໍຄືວຽກພັກຂອງພວກເຮົາ. ເຈົ້າ. ໂດຍລວມແລ້ວເນາະ ເບື້ອງໂຄງປະກອບຂອງອົງຄະນະພັກເນາະ ເຈົ້າ ຮ້ອງເປັນອົງຄະນະພັກເມືອງໄຊເສດຖາພວກເຮົານີ້ ມີຢູ່ສາມຄະນະພັກຮາກຖານ ເຈົ້າ ແລ້ວກະມີໜ່ວຍພັກທັງໝົດແມ່ນ 99 ໜ່ວຍພັກເນາະ. ໂອ້ ກໍຖືວ່າຫຼາຍສົມຄວນ. ເຈົ້າ ເຈົ້າ. ນອກຈາກນັ້ນກໍມີໜ່ວຍພັກຮາກຖານ 62 ໜ່ວຍພັກເນາະ. ອັນນັ້ນຫັ້ນກໍມີໜ່ວຍພັກຮາກຖານຂອງບັນດາຫ້ອງການນີ້ 14 ເຈົ້າ 14 ໜ່ວຍພັກເນາະ ແລ້ວກໍມີໜ່ວຍພັກຮາກຖານບ້ານນີ້ 48 ໜ່ວຍພັກ. ໂອ້ ເພາະວ່າເຮົາມີ 48 ບ້ານ. ເຈົ້າ ເນາະ ເຈົ້າ. ນອກຈາກນັ້ນກໍມີໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານນີ້ 37 ໜ່ວຍພັກ. ເຈົ້າ ອັນນັ້ນກໍແມ່ນໂຄງປະກອບເນາະ. ສຳລັບສະມາຊິກພັກພວກເຮົານີ້ເນາະ ປັດຈຸບັນນີ້ແມ່ນພວກເຮົາມີຄະນະບໍລິຫານງານພັກທັງໝົດມີຢູ່ 27 ສະຫາຍ. ເຈົ້າ ເນາະ ແລ້ວກໍມີເປັນຍິງໃນນັ້ນສີ່ສະຫາຍເນາະ ມີຄະນະປະຈຳພັກເກົ້າ ເປັນຍິງໜຶ່ງສະຫາຍ. ອັນນັ້ນກໍແມ່ນໂຕໂຄງປະກອບໂດຍລວມ ເຈົ້າ ເບື້ອງພັກຂອງພວກເຮົາ. ເຈົ້າ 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 ມີສະມາຊິກພັກທັງໝົດນີ້ແມ່ນ 2420 ສະຫາຍ. ເຈົ້າ ທົ່ວເມືອງເຮົາເນາະ ເປັນຍິງຢູ່ 959 ສະຫາຍ. ເຈົ້າ. ເຈົ້າ ກໍເປັນໂຄງປະກອບການຈັດຕັ້ງໂດຍລວມຂອງອົງການປົກຄອງເມືອງໄຊເສດຖາ ໂດຍສະເພາະແລ້ວກໍແມ່ນເນັ້ນໜັກເລື່ອງວຽກພັກ ວຽກພັກ ດັ່ງທີ່ທ່ານໄດ້ກ່າວມາ. ເຈົ້າ ຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບການເຕີບໃຫຍ່ຂະຫຍາຍຕົວຂອງເມືອງໄຊເສດຖາຂອງພວກເຮົາວ່າ ມາຮອດປັດຈຸບັນນີ້ໄດ້ມີການເຕີບໃຫຍ່ຂະຫຍາຍຕົວຄືແນວໃດ ຫຼືວ່າເຕີບໃຫຍ່ຂະຫຍາຍຕົວທາງດ້ານໃດແດ່? ເຈົ້າ. ເຈົ້າ ສຳລັບເມືອງໄຊເສດຖາພວກເຮົາເນາະ ກໍຖືວ່າເປັນເມືອງໜຶ່ງທີ່ຄຽງຄູ່ກັບການກໍ່ຕັ້ງ ຫຼືວ່າສ້າງຕັ້ງນະຄອນຫຼວງວຽງຈັນ. ເຈົ້າ ເນາະ ກະຄຽງຄູ່ກັນມານັ້ນເນາະ ໃນໄລຍະກ່ອນເນາະ ກ່ອນນີ້ຫັ້ນແມ່ນຖືວ່າການຂະຫຍາຍໂຕອີ່ຫຍັງຕ່າງໆ ປະຊາຊົນນີ້ກະຍັງບໍ່ທັນສູງປານໃດ. ເຈົ້າ ອ້ອມຮອບພວກເຮົານີ້ກະຍັງບໍ່ທັນມີພໍ່ແມ່ປະຊາຊົນພວກເຮົາຢູ່ຄັບຄາໜາແໜ້ນເນາະ. ເຈົ້າ ມາປັດຈຸບັນນີ້ແມ່ນມີຫຼາຍສົມຄວນເນາະ ຊຶ່ງໃນນັ້ນໆເນາະ ແມ່ນ ເຈົ້າ ດ້ວຍການທີ່ພວກເຮົານີ້ເປັນສູນກາງຂອງຫຼາຍໆອັນເນາະ ບໍ່ວ່າ ເຈົ້າ ຊິເປັນເຮືອນການນຳພັກລັດຫຼາຍທ່ານກໍຢູ່ນີ້ເນາະ. ນອກຈາກນັ້ນກໍທາງເຮົາຍັງມີປູຊະນີຍະສະຖານທີ່ສຳຄັນ ກໍຄືພະທາດຫຼວງວຽງຈັນ. ເຈົ້າ ກໍ່ຕັ້ງຢູ່ນີ້ ແລ້ວກໍມີທາງບັນດາທາງລົດໄຟກໍຢູ່ນີ້ເນາະ ທີ່ເປັນໂຕເຊື່ອມຕໍ່ກັບທາງລົດໄຟລາວຈີນ. ດັ່ງນັ້ນຫັ້ນແມ່ນເຫັນວ່າເມືອງໄຊເສດຖາຂອງພວກເຮົາມີການຂະຫຍາຍໂຕທີ່ດີສົມຄວນ. ເຈົ້າ ການເຕີບໃຫຍ່ຂອງພວກເຮົາເຮັດໃຫ້ບັນດາບ້ານເນາະ ບັນດາບ້ານທີ່ຢູ່ໃນຂອບເຂດຕິດໆໃກ້ໆຂອງຄອງນ້ຳວຽງຈັນມານີ້ ຈຳນວນ 17 ບ້ານນີ້ກໍຖືວ່າເປັນບ້ານຂອງການບໍລິການ. ເຈົ້າ ເປັນບ້ານຂອງການເຮັດຄ້າເຮັດຂາຍເນາະ. ແລ້ວກະນອກຈາກນັ້ນເນາະ ເຮົາຍັງມີໂຕບ້ານອີກ 31 ບ້ານທີ່ເປັນເຂດຊານເມືອງ. ເຈົ້າ ທີ່ສາມາດເຮັດການຜະລິດ ທີ່ສາມາດກ້າວເຂົ້າໄປສູ່ການສ້າງເປັນເຂດເສດຖະກິດພິເສດ ເຂດເສດຖະກິດສະເພາະໄດ້ເນາະ. ເຊິ່ງບັນດາບ້ານເຫຼົ່ານັ້ນກໍແມ່ນສ່ວນຫຼາຍແມ່ນຈະໄດ້ຖືກກ້າວໄປສູ່ການຜະລິດໃຫ້ແກ່ການເປັນຕົວເມືອງທີ່ຢູ່ໃນ ເຈົ້າ ບ້ານໂຕ 17 ບ້ານຢູ່ໃນນີ້ເນາະ. ອັນນັ້ນຫັ້ນແມ່ນທາງພວກເຮົາເອງກໍໄດ້ມີການວາງປັບປຸງຜັງໄວ້ເນາະ ວ່າເຂດນີ້ຈະເປັນເຂດບໍລິການ, ເຂດນອກອອກໄປຫັ້ນຈະເປັນເຂດການຜະລິດ. ເຈົ້າ ຈະເປັນເຂດສົ່ງປ້ອນວັດຖຸດິບເຂົ້າມາໃຫ້ເຂດການບໍລິການຢູ່ທາງໃນນີ້. ເຈົ້າ ເນາະ. ອັນນັ້ນກໍແມ່ນທາງເບື້ອງການເຕີບໃຫຍ່ຂະຫຍາຍຕົວຂອງພວກເຮົາ. ອັນພົ້ນເດັ່ນຄືຂ້າພະເຈົ້າໄດ້ເວົ້າມາຫັ້ນເນາະ ສຳລັບອັນຂອງຢູ່ໃນເມືອງໄຊເສດຖາພວກເຮົາໃນການເຕີບໃຫຍ່ຂະຫຍາຍຕົວ. ເຈົ້າ ເຈົ້າ ກໍຖືວ່າເປັນການເຕີບໃຫຍ່ຂະຫຍາຍຕົວໃນຫຼາຍໆດ້ານ ທີ່ວ່າທາງເມືອງໄຊເສດຖາຂອງພວກເຮົາແມ່ນໄດ້ເອົາໃຈໃສ່ເນາະ ເຈົ້າ ຕໍ່ກັບວຽກງານຕ່າງໆພາຍໃນເມືອງຂອງພວກເຮົາ ກໍຖືວ່າເປັນທີ່ໜ້າພໍໃຈ ແລະ ເປັນທີ່ຊົມເຊີຍຕໍ່ກັບປະຊາຊົນທີ່ວ່າໃນຄວາມເອົາໃຈໃສ່ຂອງທາງເມືອງ ທີ່ວ່າເບິ່ງແຍງປະຊາຊົນພາຍໃນເມືອງໄຊເສດຖາຂອງພວກເຮົາ ແລະ ຢາກຈະໃຫ້ທ່ານໄດ້ກ່າວເຖິງກ່ຽວກັບການຊຸກຍູ້ສົ່ງເສີມຂະແໜງການ ຫຼືວ່າວຽກງານໃດທີ່ຖືວ່າເປັນບຸລິມະສິດເປັນພິເສດ ທີ່ວ່າເປັນຂະແໜງການທີ່ວ່າສ້າງເສດຖະກິດໃຫ້ແກ່ເມືອງຂອງພວກເຮົາ. ເຈົ້າ. ສຳລັບວຽກ ອັນຫຼັກເນາະ ສຳລັບໂຕຂະແໜງການທີ່ພວກເຮົາຄິດວ່າຈະເປັນໂຕສົ່ງເສີມທາງດ້ານເສດຖະກິດນີ້ ອັນທີໜຶ່ງນີ້ແມ່ນພວກເຮົາຈະໄດ້ສຸມໃສ່ວຽກງານໂຕຂອງທາງດ້ານການຜະລິດເນາະ. ເຈົ້າ. ເຊິ່ງໃນນີ້ນີ້ແມ່ນພວກເຮົາຫັ້ນໄດ້ມີການ ກຳລັງຈະເຊັນເນາະ ກຳລັງຈະເຊັນບົດບັນທຶກຄວາມເຂົ້າໃຈ. ເຈົ້າ. ໂດຍຈະເຮັດທົດລອງຢູ່ເມືອງໄຊເສດຖາພວກເຮົາກ່ອນ ໃນການທີ່ຈະໃຫ້ທະນາຄານມາເປັນຜູ້ປ່ອຍເງິນໂດຍຕົງກັບກຸ່ມຜູ້ຜະລິດ ໂດຍທີ່ບໍ່ໃຫ້ມີຫຼັກຊັບຄ້ຳປະກັນ. ເຈົ້າ. ອັນນີ້ແມ່ນທາງພວກເຮົາກໍໄດ້ມີການຕົກລົງກັບທາງທະນາຄານ ເພື່ອມາ ເຮົາຢາກແກ້ໄຂຂັ້ນຂອດໂຕທີ່ວ່າເຮົາໄປສົ່ງເສີມການຜະລິດແລ້ວ ຜູ້ຜະລິດເນາະ ຫຼືວ່າພໍ່ແມ່ປະຊາຊົນພວກເຮົາຕ້ອງມີຫຼັກຊັບຄ້ຳປະກັນ ຕ້ອງມີບັນຊີອີ່ຫຍັງອັນນັ້ນອັນນີ້ຫັ້ນເນາະ. ໂຕນີ້ແມ່ນທາງທະນາຄານຫັ້ນຈະໄດ້ມີການຮ່ວມເຮັດວຽກກັບເບື້ອງເມືອງຂອງພວກເຮົາແຕ່ຫົວທີ ເຈົ້າ ໃນການທີ່ຈະເອົາເງິນກູ້ລົງໄປສູ່ຜູ້ຜະລິດໂດຍຕົງຫັ້ນ ຈະພະຍາຍາມແກ້ໄຂຂັ້ນຂອດຕ່າງໆ ລະຫວ່າງຂອງຜູ້ຜະລິດກັບທະນາຄານ. ອັນນັ້ນແມ່ນທາງພວກເຮົາໄດ້ສຸມໃສ່ເນາະ. ການຜະລິດຢູ່ໃນເມືອງພວກເຮົາກໍມີທັງການຜະລິດເປັນສິນຄ້າ ເປັນໂອດອບ ໂອທັອບ ພວກນີ້ ເຈົ້າ ກໍໄດ້ມີການ ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນຫັ້ນເນາະ. ເຈົ້າ. ພວກເຮົາກໍໄດ້ມີການສົ່ງເສີມ ນອກຈາກນັ້ນກໍມີການປູກການຝັງຕ່າງໆ ແລ້ວກໍໄດ້ພະຍາຍາມທີ່ຈະຈັດກິດຈະກຳເນາະ ກິດຈະກຳເລື່ອງການທ່ອງທ່ຽວ ເຊິ່ງແຜນຂອງພວກເຮົາໃນຕອນໜ້ານີ້ແມ່ນຈະສ້າງເຂດອ້ອມຮອບພະທາດຫຼວງນີ້ ເຈົ້າ ໃຫ້ເປັນແຫຼ່ງທ່ອງທ່ຽວເນາະ ໂດຍຈະໄດ້ຂໍອະນຸມັດຈາກທາງຂັ້ນເທິງ ເພື່ອຈັດກິດຈະກຳຢູ່ບໍລິເວນອ້ອມຮອບ ແລ້ວກະຈັດສັນບ້ານເຮືອນປະຊາຊົນທີ່ຢູ່ອ້ອມຮອບພະທາດຫຼວງຫັ້ນ ເພື່ອໃຫ້ເຮັດແນວໃດເພື່ອໃຫ້ປະຊາຊົນຢູ່ແຖວນັ້ນສາມາດມີລາຍໄດ້ລາຍຮັບເພີ່ມຂຶ້ນເນາະ ກໍອາດຈະເປີດເປັນກາງຄືນເນາະ ເປີດເປັນການທ່ອງທ່ຽວທາງດ້ານກາງຄືນ ຍືດເວລາຂອງການເຂົ້າທ່ຽວຊົມພະທາດຫຼວງໃນຍາມຄ່ຳຄືນນີ້ຂຶ້ນອີກນະ. ແລ້ວກໍໃຫ້ປະຊາຊົນທີ່ມີບ້ານເຮືອນຢູ່ຕາມສອງຟາກທາງຫັ້ນ ກໍໄດ້ມີການຂາຍຜະລິດຕະພັນສິນຄ້າທີ່ດີເນາະ ເຮັດແນວໃດສ້າງພະທາດຫຼວງວຽງຈັນໃຫ້ເປັນອັນຍະມະນີຂອງນະຄອນຫຼວງວຽງຈັນທີ່ແທ້ຈິງ. ເຈົ້າ. ເຈົ້າ. ກໍຖືວ່າເປັນການຊຸກຍູ້ສົ່ງເສີມຂະແໜງການຕ່າງໆ ພາຍໃນເມືອງໄຊເສດຖາຂອງພວກເຮົາ. ແຕ່ວ່າຕອນນີ້ຈະໃຫ້ທ່ານຜູ້ຊົມໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະທີສອງຂອງລາຍການລົມກັນວັນນີ້. ເຈົ້າ. ແມ່ຍິງລາວເຮົາເອີຍ ແຕ່ກ່ອນເຄີຍເປັນດອກໄມ້ ພຽງແຕ່ໃຫ້ງາມລາ ປຽບຄື ເນື່ອງໃນໂອກາດວັນແມ່ຍິງສາກົນ, ສູນກາງສະຫະພັນແມ່ຍິງລາວໄດ້ວາງຄຳຂວັນວ່າ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ. ໄປກວ້າງ ແມ່ຍິງລາວເກັ່ງກ້າ ເຮັດນາກໍໄດ້ ເຮັດໄຮ່ກໍເປັນ. ຊົມເຊີຍວັນແມ່ຍິງສາກົນຄົບຮອບ 116 ປີຢ່າງສຸດໃຈ. ເປັນກອງຮ້ອນກໍໄດ້ ໄປຮັບໃຊ້ແນວໜ້າກໍດີ ແມ່ຍິງລາວເຮົານີ້ ມີຄວາມສາມາດທຸກຢ່າງ ສ້າງເປັນແພດຄູ ດູມັນເຮັດຫູຟ້າ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ກໍກັບເຂົ້າມາສູ່ໄລຍະທີສອງຂອງລາຍການລົມກັນວັນນີ້, ເຊິ່ງໄລຍະທຳອິດພວກເຮົາກໍໄດ້ຮັບຮູ້ກັນໄປກ່ຽວກັບພາລະບົດບາດ, ຂອບເຂດສິດ ແລະ ໜ້າທີ່, ໂຄງປະກອບການຈັດຕັ້ງ, ການເຕີບໃຫຍ່ຂະຫຍາຍຕົວໂດຍລວມຂອງເມືອງໄຊເສດຖາກັນໄປແລ້ວ. ສ່ວນກ້າວເຂົ້າມາສູ່ໄລຍະທີສອງ ກໍຢາກຈະຮຽນຖາມທາງທ່ານກ່ຽວກັບຕະຫຼອດໄລຍະຂອງການຈັດຕັ້ງປະຕິບັດໜ້າທີ່ວຽກງານທີ່ຜ່ານມາ, ເຫັນວ່າທາງເມືອງຂອງພວກເຮົາແມ່ນສາມາດຍາດໄດ້ຜົນງານທີ່ພົ້ນເດັ່ນໂດຍລວມຄືແນວໃດແດ່ທ່ານ? ເຈົ້າ. ເຈົ້າ ເຈົ້າ ຂໍຂອບໃຈອີກຄັ້ງໜຶ່ງເນາະ ສຳລັບອັນພົ້ນເດັ່ນຂອງທາງເມືອງໄຊເສດຖາພວກເຮົາເນາະ ໃນໄລຍະ 5 ປີ ຫຼື ໃນໄລຍະປີໜຶ່ງຜ່ານມານີ້ເນາະ ຊຶ່ງໂດຍລວມແລ້ວເນາະ ທາງດ້ານເສດຖະກິດນີ້ພວກເຮົາກໍມີການຂະຫຍາຍຕົວດີສົມຄວນເນາະ. ເຈົ້າ. ເຖິງໃນໄລຍະ 5 ປີ 2020 ເຖິງ 2025 ສະເລ່ຍແລ້ວແມ່ນອັດຕາການເຕີບໂຕເນາະ ຂອງເສດຖະກິດ ຂອງລວມຍອດຜະລິດຕະພັນພາຍໃນ ຫຼືວ່າ GDP ເຮົານີ້ຂະຫຍາຍໂຕຢູ່ 7.81 ສ່ວນຮ້ອຍ. ເຈົ້າ. ສຳລັບໃນນັ້ນເນາະ ລາຍຮັບຕໍ່ຫົວຄົນນີ້ແມ່ນເທົ່າກັບ 50.58 ລ້ານກີບຕໍ່ຄົນຕໍ່ປີເນາະ. ອັນນັ້ນ ນອກຈາກນັ້ນເນາະ ບັນດາວິສາຫະກິດ ເຈົ້າ ຂະໜາດນ້ອຍ ແລະ ຂະໜາດກາງນີ້ ການຜະລິດຂອງປະຊາຊົນພວກເຮົາກໍມີທ່າອ່ຽງຂະຫຍາຍຕົວເພີ່ມຂຶ້ນເນາະ. ສຳລັບການຈັດເກັບລາຍຮັບເນາະ ການຈັດເກັບລາຍຮັບໃນປີ ຄືດັ່ງຂ້າພະເຈົ້າໄດ້ເວົ້າມາເນາະ ກໍແມ່ນລື່ນແຜນເນາະ ລື່ນແຜນການ ແລະ ປີ 2025 ນີ້ ເຮົາເກັບລາຍຮັບໄດ້ເນາະ ຢູ່ 125 ເກີນແຜນໄປເນາະ ເກີນແຜນໄປຢູ່ 25.22 ສ່ວນຮ້ອຍ ເຈົ້າ ເນາະ. ອັນນັ້ນແມ່ນຂອງແຜນການປີເນາະ ຊຶ່ງອັນຫຼັກໆຂອງພວກເຮົານີ້ແມ່ນລາຍຮັບຈາກອາກອນ ບໍ່ວ່າຈະເປັນພາສີທີ່ດິນບໍ ຄ່າທຳນຽມບໍ ອີ່ຫຍັງແນວນີ້ຫັ້ນເນາະ ແມ່ນພວກເຮົາຈະໄດ້ຢູ່ ເກີນໄປຢູ່ 23.29 ສ່ວນຮ້ອຍ. ອັນນີ້ ເຈົ້າ ແມ່ນໂຕທີ່ພົ້ນເດັ່ນເນາະ ສຳລັບທີ່ພວກເຮົາເກັບລາຍຮັບໄດ້ຢູ່ໃນເມືອງໄຊເສດຖາພວກເຮົາເນາະ. ນອກຈາກນັ້ນເນາະ ບັນດາຖະໜົນຫົນທາງ ພວກເຮົາກໍໄດ້ຮັບການປັບປຸງສ້ອມແປງເນາະ ເຈົ້າ ຊຶ່ງຢູ່ໃນນີ້ແມ່ນພວກເຮົາໄດ້ມີການສ້ອມແປງ ຍົກລະດັບຫົນທາງເນາະ ຈາກທາງດິນແດງໄປເປັນທາງເບຕົງເນາະ ເຈົ້າ ຢູ່ 28 ເສັ້ນໃນປີກາຍນີ້. ນອກຈາກນັ້ນເນາະ ກໍຍັງມີປະຊາຊົນປະກອບສ່ວນ ຖືວ່າເປັນອັນທີ່ພົ້ນເດັ່ນຫຼາຍເນາະ ສຳລັບຢູ່ເມືອງໄຊເສດຖາພວກເຮົາ ປະຊາຊົນປະກອບສ່ວນເຮັດທາງຢູ່ 23 ເສັ້ນເນາະ ເກືອບ ເຈົ້າ ເທົ່າກັບລັດລົງທຶນເນາະ ເຈົ້າ ລັດລົງທຶນ ເຈົ້າ 28 ເສັ້ນທາງເນາະ ກໍຖືວ່າແມ່ນອັນພົ້ນເດັ່ນອັນໜຶ່ງເນາະ ຂອງຢູ່ໃນເມືອງໄຊເສດຖາຂອງພວກເຮົາເນາະ. ນອກຈາກນັ້ນເນາະ ກໍອັນອີກວຽກໜຶ່ງກໍແມ່ນບັດເລືອກຕັ້ງ ເຈົ້າ ເນາະ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງຢູ່ນະຄອນຫຼວງວຽງຈັນ ກໍ ແລ້ວກະສະມາຊິກປະຊາຊົນເນາະ ສະພາປະຊາຊົນຂອງນະຄອນຫຼວງວຽງຈັນ ປະຈຳ ເຈົ້າ ເຂດເລືອກຕັ້ງເມືອງໄຊເສດຖາ ທີ່ຫາກໍຜ່ານມາເມື່ອກີ້ນີ້ເນາະ ເຈົ້າ ກໍຖືວ່າພວກເຮົາໄດ້ມີການໂຄສະນາຫາສຽງເນາະ ປຸກລະດົມ ແລ້ວກະໄດ້ມອບໃຫ້ເປັນສິດໃຫ້ປະຊາຊົນເນາະ ທົ່ວເມືອງໄຊເສດຖາພວກເຮົາ ໃຫ້ອອກມາໃຊ້ສິດເນາະ ກະຢ່າງຫຼວງຫຼາຍເນາະ ແລ້ວກະຖືວ່າສຳເລັດໄວເນາະ ເຈົ້າ ອັນນັ້ນຫັ້ນ ກໍຖືວ່າຮັບປະກັນໄດ້ໝົດທັງ 400 ສ່ວນຮ້ອຍເນາະ ທີ່ຕາມນະໂຍບາຍຂອງພວກເຮົາໄດ້ກຳນົດອອກມາຫັ້ນເນາະ ເຈົ້າ ກໍຖືວ່າມີຜົນສຳເລັດຢ່າງຈົບງາມເນາະ. ປະຊາຊົນກໍໄດ້ມີການເລືອກຕັ້ງ ກໍປະຊາຊົນແຕ່ລະຄົນກໍໄດ້ມີໃບໜ້າຍິ້ມແຍ້ມແຈ່ມໃສ ທີ່ໄດ້ອອກມາໃຊ້ສິດໃຊ້ສຽງຂອງຕົນເອງ ເພື່ອເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຫັ້ນ. ນອກຈາກນັ້ນກໍອັນພົ້ນເດັ່ນອີກອັນໜຶ່ງເນາະ ທາງດ້ານວັດທະນະສັງຄົມນີ້ກໍເຫັນວ່າເລື່ອງການດ້ານສາທາລະນະສຸກພວກເຮົາເນາະ ເຈົ້າ ໂຮງໝໍເມືອງຂອງພວກເຮົາກໍໄດ້ມີການຍົກລະດັບ ໄດ້ມີການປັບປຸງໃຫ້ດີຂຶ້ນເນາະ ມີການພັດທະນາຫຼາຍໆກວ່າຢູ່ໃນຄັ້ງປີຜ່ານມາເນາະ. ປັດຈຸບັນນີ້ກໍໄດ້ຮັບປະກັນໃຫ້ການປົວແປງ ໃຫ້ການຮັກສາສຸຂະພາບຂອງພໍ່ແມ່ປະຊາຊົນພວກເຮົານີ້ແມ່ນກໍມີທ່າອ່ຽງດີຂຶ້ນເນາະ. ເຈົ້າ ເຈົ້າ ກໍຖືວ່າເປັນຜົນງານທີ່ພົ້ນເດັ່ນ ເຈົ້າ ໃນຫຼາຍໆດ້ານເນາະ ເຈົ້າ ດັ່ງທີ່ທ່ານໄດ້ກ່າວມາ ພາຍໃນເມືອງໄຊເສດຖາຂອງພວກເຮົາ ເຈົ້າ ແລະ ຕໍ່ກັບກ່ຽວກັບການຈັດຕັ້ງຜັນຂະຫຍາຍມະຕິ 12 ຂອງພັກ ຫຼືວ່າມະຕິ 12 ຂອງພັກປະຊາຊົນປະຕິວັດລາວ ເຊິ່ງຖືວ່າຫາກໍຜ່ານພົ້ນໄປເນາະ ທາງເມືອງໄຊເສດຖາຂອງພວກເຮົາ ແມ່ນໄດ້ມີການຈັດຕັ້ງຜັນຂະຫຍາຍ ຫຼືວ່ານຳເອົາມະຕິ 12 ຂອງພັກນີ້ມາຜັນຂະຫຍາຍເຂົ້າສູ່ວຽກງານຕົວຈິງພາຍໃນເມືອງຂອງພວກເຮົາຄືແນວໃດແດ່ເຈົ້າ? ເຈົ້າ ສຳລັບມະຕິ 12 ຂອງສູນກາງພັກເນາະ ກໍຄືມະຕິ 8 ເຈົ້າ ມະຕິ 8 ຂອງອົງຄະນະພັກນະຄອນຫຼວງວຽງຈັນເນາະ ອັນນັ້ນເມືອງໄຊເສດຖາພວກເຮົາກໍໄດ້ມາຜັນຂະຫຍາຍເນາະ ຜັນຂະຫຍາຍເຂົ້າສູ່ການຈັດຕັ້ງປະຕິບັດຕົວຈິງຢູ່ໃນເມືອງຂອງພວກເຮົາເນາະ. ຊຶ່ງໃນນີ້ນີ້ ອັນທີໜຶ່ງນີ້ພວກເຮົາກໍໄດ້ຍົກສູງເນາະ ບົດບາດການນຳພາຂອງພັກນີ້ເນາະ ແລ້ວກໍໄດ້ປັບປຸງແບບແຜນວິທີເຮັດວຽກຂອງອົງຄະນະພັກເມືອງເນາະ ເຈົ້າ ໄດ້ມີການແບ່ງວຽກ ແບ່ງຄວາມຮັບຜິດຊອບອີ່ຫຍັງຕ່າງໆ ພາຍໃນຄະນະບໍລິຫານງານພັກພວກເຮົາ ເພື່ອນຳໄປຈັດຕັ້ງປະຕິບັດໃນແຕ່ລະດ້ານ ເຈົ້າ ອັນນັ້ນຫັ້ນ. ອັນທີສອງນີ້ແມ່ນພວກເຮົາໄດ້ຊຸກຍູ້ບັນຫາໂຕເລື່ອງການຜະລິດພາຍໃນເນາະ ເຈົ້າ ໃຫ້ເຮັດແນວໃດໃຫ້ບັນດາຫົວໜ່ວຍ ທຸລະກິດຂະໜາດນ້ອຍ ແລະ ຂະໜາດກາງເນາະ ຫຼືວ່າໄປເຖິງຈຸນລະວິສາຫະກິດ ໃຫ້ມີການເຕີບໂຕຂະຫຍາຍຕົວ ຄືດັ່ງຂ້າພະເຈົ້າໄດ້ເວົ້າມາຫັ້ນເນາະ. ໃຫ້ເນັ້ນໃຫ້ປະຊາຊົນ ຫຼືວ່າຜູ້ຜະລິດພວກເຮົານີ້ ນຳໃຊ້ຫົວຄິດປະດິດສ້າງນະວັດຕະກຳອັນໃໝ່ໆ, ນຳໃຊ້ AI ບໍ, ນຳໃຊ້ເຕັກໂນໂລຊີທັນສະໄໝບໍ, ເຈົ້າ ແນວນີ້ເຂົ້າໃນການຜະລິດເນາະ. ສຳລັບເງິນທຶນອີ່ຫຍັງ ພວກເຮົາກໍໄດ້ຊອກໄດ້ຫາ ຄືຂ້າພະເຈົ້າໄດ້ເວົ້າແຫຼະ, ພວກເຮົາໄດ້ມີຂອບການຮ່ວມມືກັບທະນາຄານເນາະ ເພື່ອທີ່ຈະມາສະໜັບສະໜູນທາງດ້ານທຶນຮອນ, ເນັ້ນໃຫ້ຜູ້ຜະລິດພວກເຮົາໃຊ້ຫົວຄິດ ໃຊ້ນະວັດຕະກຳ ເຈົ້າ ເຂົ້າໃນການຜະລິດ. ເຈົ້າ. ນອກຈາກນັ້ນເນາະ ການພັດທະນາຂອງພວກເຮົານີ້ເນາະ ເຮົາໄດ້ເນັ້ນການພັດທະນາທີ່ຍືນຍົງ, ຮັບປະກັນໃຫ້ມີຄວາມທົນທານ ຕ້ານທານກັບບັນດາໄພພິບັດຕ່າງໆ, ບໍ່ວ່າຊິເປັນນ້ຳຖ້ວມບໍ ເຈົ້າ ຫຼືວ່າພາຍຸບໍ ອີ່ຫຍັງແນວນີ້ນີ້ເນາະ, ເຮົາໄດ້ມີການປັບປຸງ ຄົ້ນຄວ້າ ປັບປຸງ ວາງແຜນຜັງຂອງການພັດທະນາຕົວເມືອງນີ້ຄືນໃໝ່ ເຈົ້າ ເນາະ. ອັນນັ້ນແມ່ນບັນດາສອງສາມວຽກເນາະ ທີ່ພວກເຮົາໄດ້ນຳເອົາເນື້ອໃນຈິດໃຈຂອງມະຕິ 12 ຂອງສູນກາງພັກ ກໍຄືມະຕິ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ມາຜັນຂະຫຍາຍ ໃຫ້ຮັບປະກັນເຮັດໃຫ້ເມືອງໄຊເສດຖາພວກເຮົານີ້ມີການພັດທະນາ ແລະກະເຕີບໂຕຢ່າງຮອບດ້ານເນາະ, ບໍ່ວ່າຊິເປັນທາງດ້ານການເມືອງບໍ ເສດຖະກິດສັງຄົມບໍ ຫຼືວ່າຈະໄດ້ເປັນທາງດ້ານວັດທະນະທຳ ຊີວິດການເປັນຢູ່ຂອງປະຊາຊົນແນວນີ້ເນາະ. ເຈົ້າ, ກໍຖືວ່າເປັນການຜັນຂະຫຍາຍມະຕິ 12 ຂອງພັກປະຊາຊົນປະຕິວັດລາວ ເຂົ້າສູ່ວຽກງານຕົວຈິງພາຍໃນເມືອງໄຊເສດຖາຂອງພວກເຮົາ ແລະ ສະເພາະການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະທີ່ຜ່ານມາ ເຫັນວ່າມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກໂດຍລວມຄືແນວໃດແດ່ທ່ານ? ເຈົ້າ, ສຳລັບຂໍ້ສະດວກເນາະ, ຂໍ້ສະດວກຂອງເມືອງໄຊເສດຖາພວກເຮົານີ້ ເຮົາເປັນເມືອງທີ່ໃກ້ກັບການນຳ ເຈົ້າ ແລ້ວກະມີການນຳກະຢູ່ຫຼາຍເນາະ, ມີນັກຮຽນຮູ້ປັນຍາຊົນກໍຫຼາຍ ເຈົ້າ ນັກທຸລະກິດກໍຫຼາຍເນາະ. ເຮົາຫັ້ນມີຄວາມສະດວກບ່ອນວ່າພວກເພິ່ນເຫຼົ່ານັ້ນເນາະ ເຈົ້າ ແລ້ວກະລ້ວນແລ້ວແຕ່ເປັນຜູ້ທີ່ມີປະສົບການ, ລ້ວນແລ້ວແຕ່ເປັນຜູ້ທີ່ມີບົດຮຽນເນາະ. ເພິ່ນໄດ້ແນະນຳເຮົາເຮັດແນວນັ້ນແນວນີ້, ເຮົາໄດ້ຮັບຄວາມຄິດເຫັນຫຼາຍໆອັນ ເພື່ອມາສະໜອງໃຫ້ແກ່ການພັດທະນາເມືອງໄຊເສດຖາພວກເຮົາ ເຈົ້າ ເນາະ. ບັນຫາທີສອງນີ້ ອັນສະດວກພວກເຮົານີ້ແມ່ນ ເມືອງໄຊເສດຖາພວກເຮົາກໍຖືວ່າເປັນເມືອງທີ່ມີພົນລະເມືອງຫຼາຍ ເຈົ້າ ເນາະ. ແຕ່ລະຄົນຫັ້ນແມ່ນລ້ວນແລ້ວແຕ່ເປັນທ່າແຮງໃຫ້ແກ່ການພັດທະນາຂອງເມືອງເຮົາ ເຈົ້າ ເນາະ. ກໍຖືວ່ານອກຈາກນັ້ນກໍແຕ່ລະຄົນກໍສ່ວນຫຼາຍກໍເຮັດທຸລະກິດແດ່ ເຮັດວຽກກັບລັດແດ່ ຫຍັງແນວນີ້ຫັ້ນ. ພວກເພິ່ນເຫຼົ່ານັ້ນຫັ້ນກໍໄດ້ເຮັດໃຫ້ການຂະຫຍາຍໂຕຂອງເມືອງໄຊເສດຖາເຮົານີ້ໄວຂຶ້ນເນາະ, ບັນດາກຸ່ມຄົນເຫຼົ່ານັ້ນຫັ້ນເນາະ. ນອກຈາກນັ້ນພວກເຮົາກໍມີສອງເຂດເສດຖະກິດເນາະ ເຈົ້າ ສອງເຂດເສດຖະກິດພິເສດ ເຈົ້າ ເຂດເສດຖະກິດສະເພາະຫັ້ນ ຄືເຂດກວມລວມໄຊເສດຖາ ເຊິ່ງເປັນທ່າແຮງທາງດ້ານອຸດສາຫະກຳໃຫ້ເຮົາເນາະ ແລ້ວກະມີເຂດເສດຖະກິດພິເສດບຶງທາດຫຼວງ ເຊິ່ງເປັນທ່າແຮງໃຫ້ແກ່ການບໍລິການຢູ່ໃນເມືອງຂອງພວກເຮົາເນາະ. ພວກເພິ່ນຈະເຮັດຈັດງານອັນນັ້ນອັນນີ້ ເຮັດການບໍລິການຕ່າງໆຫຼາຍໆຢ່າງ ເຊິ່ງເຮັດໃຫ້ເມືອງໄຊເສດຖາພວກເຮົາກໍມີຄວາມຄຶກຄື້ນເນາະ. ເຈົ້າ ອັນນັ້ນແມ່ນສຳລັບທ່າແຮງ ແລ້ວກະຂໍ້ສະດວກເນາະ. ບັນດານິຕິກຳອີ່ຫຍັງຕ່າງໆ ກໍຖືວ່າສາມາດມາຮອດມາເຖິງເມືອງເຮົາໄດ້ງ່າຍ. ເວລາທີ່ຂັ້ນເທິງອອກຫຍັງ ອອກນິຕິກຳ ອອກອີ່ຫຍັງມາແນວນີ້ ເຮົາສາມາດນຳເອົາໄປສູ່ແຕ່ລະບ້ານ ໃຫ້ 48 ບ້ານຫັ້ນກໍງ່າຍສະດວກ ເຈົ້າ ເນາະ. ອັນນັ້ນແມ່ນສຳລັບຂໍ້ສະດວກທີ່ຢູ່ໃນເມືອງຂອງພວກເຮົາເນາະ. ສຳລັບຂໍ້ຫຍຸ້ງຍາກນີ້ເນາະ ຂໍ້ຫຍຸ້ງຍາກກໍເຫັນວ່າ ອັນທີໜຶ່ງນີ້ແມ່ນຂອບເຂດສິດ ພາລະບົດບາດເນາະ ຄວາມຮັບຜິດຊອບນີ້ກໍແມ່ນຄິດວ່າຍັງບໍ່ທັນໄດ້ຂາດໂຕກັນເທື່ອເນາະ ເຈົ້າ ລະຫວ່າງການເປັນທາງຂັ້ນເທິງທີ່ເປັນຜູ້ອອກນະໂຍບາຍມາໃຫ້ທາງເມືອງພວກເຮົາເປັນຜູ້ຈັດຕັ້ງປະຕິບັດ ເຈົ້າ ບາງວຽກບາງງານແມ່ນຍັງບໍ່ທັນໄດ້ຮັບສິດຂາດໂຕໄດ້ເທື່ອເນາະ ເຈົ້າ ເຮັດໃຫ້ການແກ້ໄຂ ຫຼືວ່າການຈະພັດທະນາອີ່ຫຍັງນີ້ແມ່ນຍັງຮູ້ສຶກວ່າຍັງມີອັນຊະລໍໄວ້ ເຈົ້າ ເນາະ ຍັງມີອັນຊະລໍຢູ່ ວ່າຊັ້ນຊະເນາະ. ສຳລັບອັນທີສອງ ອັນຫຍຸ້ງອັນຍາກນີ້ ເມືອງໄຊເສດຖາພວກເຮົານີ້ຖືວ່າເປັນເມືອງເຄິ່ງໆເນາະ ລະຫວ່າງໂຕທີ່ມີການພັດທະນາ ເຈົ້າ ທີ່ມີການພັດທະນາໄດ້ດີ ມີລະບົບໄຟ ມີລະບົບສາທາລະນຸປະໂພກຕ່າງໆ ໄຟຟ້າ ນ້ຳປະປາ ເຈົ້າ ໄດ້ສະດວກ ຖະໜົນຫົນທາງສະດວກ ກັບອີກເຄິ່ງໜຶ່ງໄປເນາະ ຂອງບຶງທາດຫຼວງໄປນີ້ກະແມ່ນ ອັນນັ້ນແມ່ນຖະໜົນຫົນທາງ ບາງທີໄຟຟ້າ ນ້ຳປະປາກະຍັງບໍ່ຮອດບໍ່ເຖິງ ກະເຮັດໃຫ້ການພັດທະນາຂອງພວກເຮົາກໍຍັງ ໃນເບື້ອງນັ້ນ ໃນຟາກບຶງທາດຫຼວງ ຫຼືວ່າຄອງນ້ຳວຽງຈັນໄປເບື້ອງນັ້ນແມ່ນຍັງມີຄວາມຫຍຸ້ງຍາກຢູ່ ເຈົ້າ ນອກຈາກນັ້ນເນາະ ກໍຍັງມີຄອບຄົວຈຳນວນໜຶ່ງເນາະ ຫຼືວ່າປະຊາຊົນຈຳນວນໜຶ່ງທີ່ຍັງເປັນຄອບຄົວທຸກຍາກ ເຈົ້າ ອັນນັ້ນກໍແມ່ນອັນຫຍຸ້ງຍາກອັນໜຶ່ງເນາະ ສຳລັບອົງຄະນະພັກເມືອງ ກໍຄືຄະນະກຳມະການປົກຄອງເມືອງຂອງພວກເຮົາ ທີ່ຈະເຫັນວ່າຈະຕ້ອງໄດ້ສຸມໃສ່ແກ້ໄຂເນາະ. ອັນນັ້ນກໍມີສອງສາມອັນ ປາກົດການຫຍໍ້ທໍ້ ດັ່ງນັ້ນ ປາກົດການຫຍໍ້ທໍ້ນີ້ກໍຍັງເກີດຂຶ້ນ ເຈົ້າ ບັນຫາອັນຂີ້ລັກປຸ້ນຈີ້ກໍຍັງມີຢູ່ເນາະ ສຳລັບຢູ່ໃນເມືອງຂອງພວກເຮົາ ອຸບັດຕິເຫດກໍຍັງມີຢູ່ ເຈົ້າ ຍັງຈະຕ້ອງໄດ້ເພີ່ມທະວີການໂຄສະນາອີ່ຫຍັງຫຼາຍໆ ເພື່ອໃຫ້ປະຊາຊົນຫັ້ນມີສະຕິເປັນເຈົ້າຕົນເອງ ໃນການປົກປ້ອງຊັບສິນ ຮັກສາຊີວິດຕົນເອງຕ່າງໆ ເຈົ້າ. ເຈົ້າ ກໍຖືວ່າເປັນທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກໂດຍລວມໃນການຈັດຕັ້ງປະຕິບັດໜ້າທີ່ວຽກງານທີ່ຜ່ານມາພາຍໃນເມືອງໄຊເສດຖາຂອງພວກເຮົາ ດັ່ງທີ່ທ່ານໄດ້ກ່າວມາ ແລະ ສຳລັບທິດທາງແຜນການໃນຕໍ່ໜ້າ ທາງເມືອງຂອງພວກເຮົາໄດ້ວາງເປົ້າໝາຍ ຫຼື ຈຸດສຸມໃນການພັດທະນາດ້ານໃດເພີ່ມຕື່ມທ່ານ? ອໍ ເຈົ້າ ສຳລັບເມືອງໄຊເສດຖາພວກເຮົາເນາະ ເຮົາໄດ້ກຳນົດຫົກທິດທາງ ຫົກຄາດໝາຍ ເຈົ້າ ເພື່ອພັດທະນາເມືອງໄຊເສດຖາຂອງພວກເຮົາໃນອີກ 5 ປີຕໍ່ໜ້າເນາະ ຕາມມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງໄດ້ວາງອອກເນາະ ເຈົ້າ ເຊິ່ງໃນນີ້ອັນຫຼັກໆນີ້ ສຳລັບຫົກທິດທາງລວມຂອງພວກເຮົາ ອັນທີໜຶ່ງແມ່ນເຮົາຈະຍົກສູງຄຸນນະພາບຊີວິດຂອງປະຊາຊົນນີ້ໃຫ້ສູງຂຶ້ນເນາະ ເຈົ້າ ຮັບປະກັນເຮັດໃຫ້ສະພາບ ໃຫ້ທາງດ້ານການເມືອງເຮົາມີສະຖຽນລະພາບຢ່າງໜັກແໜ້ນເນາະ ສັງຄົມມີຄວາມສະຫງົບສຸກ. ນອກຈາກນັ້ນກໍໃຫ້ທົ່ວສັງຄົມຂອງພວກເຮົາໃຫ້ມີຄວາມສາມັກຄີເປັນປຶກແຜ່ນເນາະ ເຈົ້າ ໃຫ້ຮ່ວມກັນພັດທະນາເມືອງໄຊເສດຖາພວກເຮົາເນາະ. ອັນນັ້ນກໍແມ່ນຢູ່ໃນທິດທາງທີໜຶ່ງ ເຈົ້າ ສຳລັບທິດທາງທີສອງນີ້ແມ່ນພວກເຮົາຫັ້ນເນາະ ແມ່ນຈະຍົກສູງເນາະ ຄວາມເປັນເຈົ້າຕົນເອງທາງດ້ານເສດຖະກິດເນາະ ເຈົ້າ ສ້າງເສດຖະກິດເປັນເອກະລາດ ເປັນເຈົ້າຕົນເອງຢ່າງເປັນຮູບປະທຳ ເຈົ້າ ໃນນີ້ນີ້ແມ່ນພວກເຮົາຈະດຳເນີນການອອກນະໂຍບາຍ ຫຼືວ່າການອອກນິຕິກຳທີ່ມີການຄຸ້ມຄອງເສດຖະກິດນີ້ໃຫ້ຮັດກຸມຫຼາຍຂຶ້ນຕື່ມ, ມີການເປັນໄປຕາມເສດຖະກິດຕະຫຼາດ, ແຕ່ກໍໃຫ້ມີການດັດສົມ. ເຈົ້າ ລັດເຮົາຕ້ອງເຂົ້າດັດສົມ. ປະຊາຊົນທຸກຄົນຕ້ອງເປັນເຈົ້າໃນການສ້າງເສດຖະກິດຂອງ ເຈົ້າ ຕົນເອງຢ່າງເປັນເອກະລາດເນາະ. ອັນນັ້ນແມ່ນທາງດ້ານເສດຖະກິດພວກເຮົາເນາະ. ນອກຈາກນີ້ພວກເຮົາຈະເອົາໃຈໃສ່ໃນການພັດທະນາເສດຖະກິດສັງຄົມ ແລະ ການປົກປັກຮັກສາສິ່ງແວດລ້ອມໄປພ້ອມໆກັນເນາະ ໂດຍທີ່ປະຊາຊົນມີສ່ວນຮ່ວມ. ເຈົ້າ ອັນນີ້ພວກເຮົາກໍໄດ້ວາງທິດທາງໄວ້ເນາະ. ສຳລັບທິດທາງທີສີ່ ກໍແມ່ນພວກເຮົາຈະໄດ້ສຸມໃສ່ກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດເນາະ ໃຫ້ມີຄວາມເຂັ້ມແຂງ. ຢ່າງໜ້ອຍກໍຕ້ອງໃຫ້ຮູ້ໃຊ້ເຄື່ອງມືທັນສະໄໝ ເຈົ້າ ເຂົ້າໃນການດຳລົງຊີວິດ, ເຂົ້າໃນການປະກອບອາຊີບ, ເຂົ້າໃນການເຮັດວຽກເຮັດງານຂອງຕົນເອງເນາະ ສຳລັບປະຊາຊົນຊາວເມືອງໄຊເສດຖາພວກເຮົາເນາະ. ເຈົ້າ ອັນຕໍ່ມາອີກກໍແມ່ນການຍົກສູງ, ການຍົກລະດັບການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍເນາະ. ອັນນີ້ແມ່ນພວກເຮົາຈະໄດ້ເນັ້ນໜັກເພີ່ມທະວີໃນການທີ່ຈະໂຄສະນາການສ້າງສະຕິຄວາມເປັນເຈົ້າຕົນເອງທາງດ້ານກົດໝາຍໃຫ້ແກ່ສັງຄົມເນາະ ແລະ ທິດທາງສຸດທ້າຍກໍແມ່ນການຍົກສູງຄວາມສາມັກຄີທັງພາຍໃນ ແລະ ກັບທາງນອກເນາະ. ພາຍໃນກໍຄືບັນດາປະຊາຊົນພວກເຮົາທີ່ຢູ່ໃນເມືອງພວກເຮົາເນາະ ເຈົ້າ ແລ້ວກໍອົງການລະຫວ່າງເມືອງເຮົາກັບເມືອງອື່ນ, ລະຫວ່າງເມືອງເຮົາກັບເມືອງອື່ນຂອງບັນດາແຂວງ ເຈົ້າ ແລ້ວກໍ ກັບບັນດານະຄອນເພື່ອນມິດຕ່າງໆເນາະ. ອັນນີ້ກໍແມ່ນຫົກທິດທາງລວມທີ່ທາງ ພວກເຮົາໄດ້ກຳນົດໄວ້ເນາະ. ນອກຈາກນັ້ນເນາະ ພວກເຮົາກໍໄດ້ກຳນົດເປົ້າໝາຍເນາະ ເປົ້າໝາຍ ຫົກເປົ້າໝາຍຂອງການພັດທະນາເນາະ ນັບແຕ່ປີ 2026 ຮອດ 2030 ນີ້. ເຈົ້າ. ພວກເຮົາກໍໄດ້ວາງຫົກເປົ້າໝາຍ. ເປົ້າໝາຍທີໜຶ່ງແມ່ນການສ້າງເສດຖະກິດເອກະລາດເປັນເຈົ້າຕົນເອງເນາະ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນເນາະ ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ. ສຳລັບເປົ້າໝາຍທີສອງເນາະ ແມ່ນການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ, ຮູ້ນຳໃຊ້ເຕັກໂນໂລຊີ ຄືຂ້າພະເຈົ້າໄດ້ເວົ້າມາເນາະ. ເຈົ້າ. ເປົ້າໝາຍທີສາມແມ່ນປັບປຸງຊີວິດການເປັນຢູ່ຂອງປະຊາຊົນເນາະ, ພັດທະນາສັງຄົມໃຫ້ມີການຂະຫຍາຍຕົວ ແລະ ມີຄຸນນະພາບສູງ. ເປົ້າໝາຍທີສີ່ແມ່ນການປົກປັກຮັກສາສິ່ງແວດລ້ອມເນາະ ໃຫ້ມີຄວາມຍືນຍົງ, ໃຫ້ມີຄວາມຕ້ານທານກັບພາຍຸ, ໃຫ້ມີຄວາມຕ້ານທານກັບນ້ຳຖ້ວມ, ນ້ຳອັ່ງ, ນ້ຳຂັງຕ່າງໆເນາະ. ອັນເປົ້າໝາຍທີຫ້າແມ່ນຮັກສາ ແລະ ຂະຫຍາຍສາຍພົວພັນມິດຕະພາບຕ່າງໆຫັ້ນ ເຈົ້າ ລະຫວ່າງພາຍໃນ ແລະ ກັບພາຍນອກເນາະ ແລະ ໂຕເປົ້າໝາຍທີຫົກກໍແມ່ນການຄຸ້ມຄອງບໍລິຫານລັດເນາະ, ເຮົາຈະເນັ້ນໜັກປັບປຸງການບໍລິການປະຕູດຽວ ເຈົ້າ ໃຫ້ມີຄວາມວ່ອງໄວທັນສະໄໝເນາະ. ອັນນີ້ແມ່ນເຮົາຈະພະຍາຍາມແກ້ໄຂເລື່ອງຂັ້ນຂອດອັດຕັນຕ່າງໆ ໃນການບໍລິການປະຊາຊົນ, ບໍລິການສັງຄົມຫັ້ນໃຫ້ໄວຂຶ້ນ. ເຈົ້າ. ອັນນີ້ກໍແມ່ນຫົກເປົ້າໝາຍທີ່ຢູ່ທີ່ເມືອງໄຊເສດຖາຂອງພວກເຮົາໄດ້ວາງໄວ້ ເພື່ອທີ່ຈະພັດທະນາເມືອງພວກເຮົາ. ເຈົ້າ, ກໍຖືວ່າເປັນທິດທາງ, ເປົ້າໝາຍ ແລະ ຈຸດສຸມໂດຍລວມດັ່ງທີ່ທ່ານໄດ້ກ່າວມາ ແລະ ມາຮອດຕອນນີ້ກໍເປັນຕອນທ້າຍລາຍການຂອງພວກເຮົາກັນແລ້ວ. ແຕ່ວ່າກ່ອນຈະຈາກກັນ, ທ່ານມີຫຍັງທີ່ຈະຝາກເຖິງບັນດາທ່ານຜູ້ຊົມທີ່ກຳລັງຮັບຊົມລາຍການຂອງພວກເຮົາຢູ່ທາງບ້ານໃນຕອນນີ້ ກໍເຊີນເລີຍທ່ານ. ສຳລັບສຸດທ້າຍນີ້ເນາະ ຂ້າພະເຈົ້າເອງໃນນາມທີ່ເປັນເລຂາຄະນະບໍລິຫານງານພັກເມືອງໄຊເສດຖາເນາະ ກໍຂໍຂອບອົກຂອບໃຈກັບບັນດາທ່ານຜູ້ຊົມເນາະ ທີ່ໄດ້ໃຫ້ກຽດມາຮັບຊົມການສຳພາດຂອງເມືອງໄຊເສດຖາຂອງພວກເຮົາໃນມື້ນີ້. ກໍຫວັງວ່າເນາະ ບັນດາທ່ານຜູ້ຊົມຈະໃຫ້ການສະໜັບສະໜູນ ແລະກະຊ່ວຍເຫຼືອໃນການໃຫ້ເມືອງໄຊເສດຖາຂອງພວກເຮົາໃຫ້ມີໃບໜ້າໃບຕາອັນໃໝ່ ທີ່ມີຄວາມກ້າວໜ້າ, ທີ່ມີການພັດທະນາທີ່ເຂັ້ມແຂງຍິ່ງໆຂຶ້ນເນາະ. ຂໍອວຍພອນໃຫ້ບັນດາທ່ານຜູ້ຊົມຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດໃນການປະກອບອາຊີບ ແລະ ການເຮັດວຽກເຮັດງານ. ເຈົ້າ, ຂໍຂອບໃຈຫຼາຍໆ ເຈົ້າ. ເຈົ້າ, ແລະ ເນື່ອງໃນໂອກາດວັນສ້າງຕັ້ງພັກທີ່ໃກ້ຈະມາຮອດມາເຖິງນີ້, ທາງເມືອງຂອງພວກເຮົາມີຫຍັງທີ່ຈະອວຍພອນເຖິງບັນດາການນຳພັກລັດບໍ່? ຂໍເຊີນເຈົ້າ. ເຈົ້າ, ຂ້າພະເຈົ້າເອງໃນນາມສະມາຊິກພັກຜູ້ໜຶ່ງເນາະ ກໍຂໍຊົມເຊີຍຕໍ່ຜົນສຳເລັດຂອງທາງການນຳພາ, ໝາກຜົນການນຳພາຂອງພັກເຮົາເນາະ ໃນໄລຍະຜ່ານມາ ມານີ້ ຂ້າພະເຈົ້າກໍຂໍອວຍພອນໄຊໃຫ້ແກ່ການນຳພັກເນາະ, ການນຳພັກລັດ ແລ້ວກໍອະດີດການນຳພັກລັດ ທີ່ໄດ້ເສຍສະຫຼະຊີວິດ, ເຫື່ອແຮງ, ສະຕິປັນຍາ ໃຫ້ແກ່ການພັດທະນາ, ໃຫ້ແກ່ການສ້າງຄວາມເຕີບໃຫຍ່ເຂັ້ມແຂງ, ໃຫ້ແກ່ການຂະຫຍາຍໂຕຂອງພັກເຮົານີ້. ໃຫ້ບັນດາທ່ານຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນການຊີ້ນຳນຳພາການພັດທະນາຮອບດ້ານຂອງປະເທດເຮົາ. ເຈົ້າ, ຂໍຂອບໃຈ. ເຈົ້າ, ແລະ ມາຮອດນີ້ທາງທີມງານລາຍການລົມກັນວັນນີ້ກໍຂໍຂອບໃຈກັບທ່ານອີກຄັ້ງໜຶ່ງທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການໃນມື້ນີ້ ແລະ ກໍຕ້ອງຂໍອວຍພອນໄຊອັນປະເສີດໃຫ້ທ່ານນັ້ນປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈຫຼາຍໆ. ເຈົ້າ, ຂໍຂອບໃຈ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາຂອງລາຍການລົມກັນວັນນີ້ກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ຂ້າພະເຈົ້າ ສຸລິນທາ ສຸທິທຳ ພ້ອມດ້ວຍແຂກຮັບເຊີນ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ຂ້າພະເຈົ້າທັງສອງຄົນຂໍກ່າວຄຳວ່າ ສະບາຍດີ.